ເບິ່ງລູກຊິເວົ້າວ່າ ອາຍບໍ່ພໍ່ໃຫຍ່? ຮະ? ລາວອາຍບໍ່? ຢາກອາຍແດ່ ເອົາຢາແນວອື່ນນັ້ນໄຄໄດ້ລາວ ໂຕນີ້ຫັ້ນນາ ລາວເລີຍບໍ່ຢາກໃຫ້ຄົນເຫັນຮູ້ຈັກຫັ້ນນາ. ຈັກໜ້ອຍລູກຊິເວົ້າວ່າຄັນຂ້ຽວຈັ່ງຊັ້ນຈັ່ງຊີ້ລາວ. ລາວເຮັດນຳໄມ້ໜັກໂພດ ລາວເຮັດນຳໄມ້ໜັກ. ທາດລົ້ມນີ້ບໍ່ແມ່ນວ່າທາດລົ້ມຊື່ໆນະ ມັນເມື່ອຍເດ້ ສຸຂະພາບເຈົ້າບໍ່ພຽງພໍ ຈັ່ງຊີ້ໃດ ມັນຈັ່ງລົ້ມນະນາ. ຄັນວ່າເຈົ້າຫັນແຮງຢູ່ ເນື້ອໜັງມັງສັງເຈົ້າ ມັນກໍບໍ່ລົ້ມ. ກ່ອນມັນຊິລົ້ມນີ້ ມັນກໍເປັນນຳທາດນຳຂັນເຈົ້າແຫຼະ ມັນເມື່ອຍແມ່ນບໍ່? ບໍ່ແຂງແຮງ. ມັນບໍ່ແຂງແຮງ. ເປັນນຳກິນນັ້ນກິນນີ້ຫຼາຍ ກິນເຫຼົ້າເມົາຢາຫຼາຍເນາະ. ເຮົານັ້ນເວົ້າຊື່ໆໄດ໋ສ່ຽວ ອັນເວົ້າຂໍອະນຸຍາດນຳ ລົງອັນຄລິບລົງອັນນັ້ນແຫຼະດຽວນີ້ ແມ່ຍິງຈ້ອນຊິ້ນ ຄືພໍພຽງຫົວເຂົ່ານີ້ ຫົວໃຈຕຶ້ງໂລດໃດ໋. ອໍ ອີ່ຫຼີໃດ໋ສ່ຽວ ຫົວໃຈຕຶ້ງໂລດໃດ໋ ຄັນແມ່ຍິງໃດ໋ ສົມມຸດວ່າ ໄປຈ້ອນຂຶ້ນກາງຂານີ້ ໂອ້ຍ ແຮງ ຈັກໜ້ອຍມັນຊິລູຕ່ຳນັ້ນ ບໍ່ໄດ້ ຍອມເປັນໂທດໂລດແນວນັ້ນນະ. ກໍໄດ້ກິນນັ້ນຢາໂຕນີ້ນັ້ນ ຢູ່ບໍ່ໄດ້ ຄັນພໍໄດ້ອົດໄດ້ນັ້ນ ຂ້ອຍຊິເສຍເງິນໃຫ້ ຫາໄມ້ອັນນີ້ໄດ໋. ໂອ້ ຕັນຫາມັນຂະໜາດແທ້ໆໃດ໋ ບໍ່ແມ່ນງ່າຍນະ. ໄດ້ຢູ່ບໍ່ ພໍ່ໃຫຍ່ ພາກິນຢາໄດ້ ພໍ່ໃຫຍ່ກ່ອນ. ບໍ່ອົດຄືກັນແລ້ວກໍໄດ້ກິນເນາະ. ອົດບໍ່ໄດ້ດອກ ຄືກັນແລ້ວເນາະ. ເຮົາບໍ່ກິນດອກ ເຕັງຊ່ຳໜຶ່ງ. ຂະໜາດເຕີບໃດ ວ່າເຕີບໜຶ່ງນັ້ນແຫຼະ. ເອົາຕາມເຫື່ອຕາມແຮງກໍໄດ້ດອກເຮົານະ. ເອົາຄົນບ້ານຫ້ວຍບົງນີ້ ມາກິນດອງຢູ່ບ້ານຫ້ວຍເມົາ ສາມຄົນ ຍັງຍິນຂ່າວວັນນີ້ແຫຼະ ຫວ່າງເດືອນ 4 ປີນີ້ໃດ໋ ເອົາ ເຂົາກໍຈື່ເດ້ເນາະ ຂອງລົງຄລິບເດ້. ມາຈັບແຂນ ຂໍໂທດເດີ ເຂົາວ່າ ເຈົ້າຕູ້ກ້ອນບໍ່? ແມ່ນແຫຼະ. ອັນ ອີ່ຫຼີບໍ່ ອັນຢາໃນເຮືອນນັ້ນ ຢາອັນນັ້ນນັ້ນ ມີອີ່ຫຼີບໍ່? ເອົາ ມີອີ່ຫຼີແລ້ວວ່າ. ເຈົ້າຂາຍນະ ຈອກລະລ້ານວ່າ. ອໍ ເອົາລະ ຂໍຊີມບໍ່ໄດ້ ບໍ່ໄດ້ໃດ໋ ມັນບໍ່ຄືນ້ຳເຂົ້າປຸ້ນໃດ໋ວ່ານະ ອັນຢານີ້ນະ. ນ້ຳເຂົ້າປຸ້ນນັ້ນຢາກຊີມເບິ່ງວ່າຈາງເຄັມບໍ່ໄດ້. ອັນນ້ຳອັນນີ້ບໍ່ໄດ້. ຊີມເຄັມ. ຄັນເຈົ້າຢາກຊີມວ່າຊັ້ນກໍມາລ້ານໜຶ່ງ. ອັນຈອກໜຶ່ງລ້ານໜຶ່ງນັ້ນ ກິນໄດ້ບໍ່ສາມຄົນ? ໄດ້ ຕາມອາຍຸເຂົາກໍອາຍຸ 30 ປາຍ 40 ໄປວ່າ ແລ້ວດອງເຂົາກໍເຂົ້າມາສາມຄົນ. ມາຮອດແລ້ວກໍຈັບຂອງແກ້ວມາກໍເອົາຈອກມາກໍກິນຈອກ ກໍປະມານປານນັ້ນແຫຼະເນາະ ຂອງສາມຄົນ. ອ່ະ ຜູ້ນີ້ກິນກ່ອນວ່າ ຜູ້ນີ້ກິນ ກິນອີກ ຜູ້ທີສອງກໍຊ່ຳກັນແລ້ວ ຜູ້ນີ້ກິນ ສາມຄົນນັ້ນ ຈອກນັ້ນນະ ເຂົາກໍໃຫ້ລ້ານໜຶ່ງ. ກິນແລ້ວກໍລົມກັນຫຼິ້ນເລີຍ ຄັກອີ່ຫຼີບໍ່ພໍ່ໃຫຍ່? ຈັງຫວະ ຫຼືວ່າມັນຊິເປັນແຕ່ໝູ່ເຈົ້ານີ້ກໍຍັງບໍ່ຈັກ ຄັນວ່າຕາມແຕ່ເກົ່າເຊີ ກິນຊ່ຳນີ້ນັ້ນ ຫົວໃຈເຕັ້ນແລ້ວວ່າ. ອໍ ບໍ່ຊິວ່າ ຄືເພິ່ນວ່າ. ເຂົາກໍບໍ່ໄດ້ເອົາໃດ໋ ໂທ ກິນຊື່ໆ. ແລ້ວພາກັນເມືອບັດນີ້ ເມືອບໍ່ຮອດບ້ານນະ. ໂອ້ ເປັນຈັ່ງໃດ? ນອນຢູ່ບ້ານພັກເລີຍ ເອົາຜູ້ສາວມາໃສ່ກັນເລີຍຢູ່ຫັ້ນເລີຍ. ໂອ້ ເຂົາ ແວະກາງທາງເລີຍ. ຢູ່ຣີສອດເລີຍແຫຼ້ວ. ຄືຊິໃຈຄືຊິຂຶ້ນມາມາດເນາະ ພໍ່ໃຫຍ່ເນາະ. ມື້ເຊົ້າມາແລ້ວ ເອົາແມ່ນແຫຼະ ສຽງນີ້ເດ້ ສຽງຢູ່ໃນຄອກງົວນີ້ນະ ເຂົາມາຮອດ ມາຮອດເຮືອນ ເຂົາລະຫົວບັດນີ້ ອີກກໍອີກ. ເອີ ຫົວບໍ່ພໍ່ໃຫຍ່? ເຂົາຫົວມານຳທາງຫັ້ນນະ. ໂອ້ ສາມຄົນ ເຂົາມາຮອດນະ ພໍ່ໃຫຍ່ ພໍ່ໃຫຍ່ ເອີ ຄັກອີ່ຫຼີຕິ. ຢູ່ບໍ່? ເຂົາຢູ່ ຕົວເອງຫົວແລ້ວ ມັນແຊວໆ ມາຮອດແລ້ວ ຕົວເອງລະຈິດຕົກໃຈແລ້ວເວົ້າວ່າ ຢ້ານວ່າຢາໂຕດີເນາະ ບັດເຂົາກິນແລ້ວມັນບໍ່ດີນະ ເຂົາລະຫົວ. ຄືແນວນັ້ນດອກ. ເຂົາເວົ້າເລີຍ ບອກເລີຍ. ຂຶ້ນມາຮອດແລ້ວກໍ ໂອ້ ຂະໜາດເຂົາເມືອບໍ່ຮອດຊ່ຳຄືນນີ້ ເປັນໃດ ເຂົາຈັບບໍ່? ບໍ່ແລ້ວ ມັນຂຶ້ນແຮງ ມັນຂຶ້ນແຮງ ຕາບໍ່ເຫັນຮຸ່ງແລ້ວເຂົາວ່າ. ນອນຢູ່ບ້ານພັກຄືນນີ້ ເບິດສາມຄົນເຂົານະ. ເອົາມາ ໝໍໜຶ່ງນັ້ນ ຂ້ອຍຂໍຫົກຈອກ ຕໍ່ 5 ລ້ານ. ໝໍໜຶ່ງນະເອົາສາມຈອກ. ໝໍໜຶ່ງເອົາຫົກ ໝໍໜຶ່ງເອົາສາມ ແລະໃຫ້ສາມຈອກເຄິ່ງໝໍນັ້ນ. ໝໍເອົາອັນ 3 ລ້ານນະ. ໝໍນີ້ຂໍຫົກຈອກ ຕໍ່ 5 ລ້ານ. ໝໍທີສາມບໍ່ເອົາ ບໍ່ມີເງິນໝໍນັ້ນ. ຊິເມືອເອົານຳໝໍນີ້ແຫຼະ ຊິເມືອຮອດບ້ານພຸ້ນແຫຼະ ມາແບ່ງເອົາເນາະ ຈັ່ງຊິແບ່ງເອົານຳມັນ ວ່າຊັ້ນນະ. ແບ່ງກໍແບ່ງວ່າ ໝໍເອົາຫົກຈອກລະ. ເມື່ອປະມານຫວ່າງ 10 ປາຍມື້ ມາອີກບັດ ມາສອງຄົນໃດ໋. ໝໍບໍ່ມີເງິນນະ ບໍ່ມາເລີຍບໍ່ພໍ່ໃຫຍ່? ບໍ່ມາ. ອັນມາໃໝ່ນີ້ນັ້ນ ໝໍບໍ່ທັນໄດ້ມາຈັກເທື່ອ ມານຳໝໍນີ້ນະ. ມັນໄດ້ກິນເບິ່ງ ມັນຮູ້ສັບພະຄຸນແລ້ວ ມັນມາຊື້ເອົາເອງບັດນີ້. ໄດ້ຊີມນຳເຂົາຫັ້ນບໍ່? ໝໍນີ້ເມືອຂາຍລ້ານ 2 ແສນ ລ້ານ 2 ແສນເບິດຈອກ. ເຂົາກິນເບິ່ງ ເຂົາຮູ້ຈັກແລ້ວ ໂຢ ເຂົາມາຕິບັດນີ້. ແມ່ໃຫຍ່ກໍແຂງແຮງແລ້ວຫຼານ. ເອີ ງົວອອກໃນໃສຊະ? ແລ້ວເພິ່ນອອກໄດ້. ຮະ? ງົວອອກແລ້ວປະຕູ ບໍ່ເຫັນເນາະຕູ້ເນາະ. ບໍ່ແຫຼະ ຄືບໍ່ໄດ້ຍິນເນາະຕູ້. ບອກບໍ່ໃຫ້ປ່ອຍບັດນາ ງົວໂຕນັ້ນເນາະ ປ່ອຍແລ້ວໄປ ເຂົາ ມັນເຄີຍອອກໄປກິນເຂົ້າ. ມັນຍາມແລ້ວປົກ ມັນຍາມ. ເຂົ້າຕົວເອງບໍ່? ເຂົ້າຕົວເອງນະ ໂຢ ບໍ່ໄດ້ແລ້ວ ມັນເລື່ອງດ່າໝູ່ກໍມີທັງມວນແລ້ວ ມັນອອກໄປແລ້ວ. ຖ້າມັນກິນປາຍ ມັນໄຄຢູ່ ຢ່າມັນກັດ. ມັນບໍ່ຈັກວ່ານາໃຜໄດ້ງົວ. ໄຄຢູ່ແລ້ວ ມັນມີນ້ຳນັ້ນນະ. ບອກບໍ່ໃຫ້ປ່ອຍມັນເອົາງົວໂຕນີ້ ແລ້ວມັນປ່ອຍໄປເຮັດຫຍັງ? ຂີ້ດື້ນະງົວໂຕນີ້ນະຕູ້. ມັນຂີ້ດື້ຄືພະເຈົ້າມັນ. ຂີ້ດື້ຄືພະເຈົ້າບໍ່? ໂອ້ ເປັນສ່ຽວນີ້ ວານນີ້ ເອົາຢູ່ບໍ່ໄດ້ໄດ້ໝາ ເນາະ ເອົາເລີຍໆໄດ້ເນາະ. ວານນີ້ຈ້າງເດັກນ້ອຍມາແຊມນາໃຫ້ກັບລາວນີ້ແຫຼະ ໃຫ້ລາວໄປຫາເອົາເດັກນ້ອຍໄດ້ສາມຄົນ ໂອ້ ມາແຊມນາ. ເອີ ມາແປວ່າມັນຫ່າງນະນາ. ເອີ ແນວນັ້ນແຫຼະນາຫວ່ານ. ນາຫວ່ານກໍ ຄັນເຂົ້າໃນເລົ້າເຮົາ ເຂົ້າປູກນາເຮົານັ້ນອອກເບິດ. ເຂົາປູກ ເຂົາໄວແລ້ວກູນະ ເຮົາຊື້ເຂົ້າອັນພັນຍີ່ປຸ່ນນັ້ນເດ້. ຕາຍແລ້ວວ່າ ສະໄຕລ໌ຕະຫຼົກຫຍ້ານີ້ນີ້. ໃຜ? ເຕັງນັ້ນສອງເທື່ອຈ້າງແຫຼະ ຈ້າງຕະບິດນັ້ນ ເຕັງຊື້ຢາມາແຕ່ວຽງຈັນ ຢາເຂົາໂຄສະນາຢູ່ໃນອັນນີ້ແຫຼະ. ມັນບໍ່ເຊົານະ 2 ແສນ ມາຈ້າງເຂົາມາສີດໃຫ້ອີກ 3 ແສນ ບັດນີ້ເຂົາມາສີດໃຫ້ ໂອ້ຍ ຢາເຕັງເອງ ມັນກໍບໍ່ທຸກກໍຮັ່ງ ເປັນ 5 ແສນ. ນາເຮົາ ກໍຍັງບໍ່ຕາຍ 200 ກະສອບ ຈ້າງເຂົາຕາມພິເສດແລ້ວບັດນີ້ ເທິງຢາເຂົາ ເທິງເຂົາມາສີດໃຫ້ 9 ແສນມື້ນັ້ນ ເປັນລ້ານປາຍ. ເຂົ້າຫວ່ານນີ້ ຍັງຄືເກົ່າຢູ່ ໃຫ້ອັນຫຍ້ານັ້ນ. ເຮີ້ຍ ເຈົ້າວ່າຈ້າງເຂົາມາລຸກດີກວ່ານີ້. ຄັນຫຍ້າແນວອື່ນນະໄຄຢູ່ ຫຍ້າຕົ້ນດອກ ຄັນຫຍ້າດອກທຶກນະເນາະ. ບາດນີ້ມັນມາລົດກ່ຽວ ບາດໄປສີແລ້ວກໍດຳລົງແລ້ວໝາກມັນນະ. ຍັງວ່າອຸກເລີຍນຳນາ ອັນເຮັດນາຫວ່ານ ຫຍ້າໃດ. ອ້າວ ຄົນໝາກມັນ ເດ້ ອັນນັ້ນເລີຍໝາກຫຍ້ານະ. ໝາກຫຍ້າມັນ ແມ່ນຄວາມໂຕ. ຄຳເຈົ້າຊິ ຄຳຄົນກ່ຽວເຂົາຢູ່ຍ້ອນເອົາ ແຕ່ວ່າເຮັດນາຫວ່ານບໍ່ໄດ້ດອກ ເຂດເຮົານີ້ ຄົນຍາກຊື່ໆ ເລີຍເຮັດໄປ. ມັນຍາກ ເພາະວ່າມັນບໍ່ມີຜູ້ດຳ. ເທິງບໍ່ມີຜູ້ດຳ ເທິງກໍໃຜກໍວ່າຢ້ານມັນຫຼ້າ ແທ້ມັນຊິຫຼ້າ. ເອງນະ ປີນີ້ນັ້ນໄລ່ອັນ ໄລ່ເທິງຈ້າງດຳ ກໍເທິງຈ້າງອັນນີ້ ຈ້າງຫວ່ານ ຈ້າງດຳ ໄລ່ໃສ່ເທິງນັ້ນ. ນີ້ກໍຄື ແຕ່ມື້ນັ້ນນະ ມື້ເຕັງອັນຈ້າງອັນເຂົາມາຫວ່ານນະ ເທິງໝໍຫວ່ານ ເທິງໝໍໄຖ ເທິງໝໍຄາດນະ ພໍດີເບິດ 6 ລ້ານມື້ນັ້ນ ມື້ດຽວນັ້ນໃດ. ເວົ້າແລ້ວນີ້ ກັບຄົນກໍເວົ້ານັ້ນແຫຼະ ກັບຈ້າງດຳຈ້າງນັ້ນມັນກໍແພງເນາະ. ນາຫວ່ານນັ້ນໄດ້ເທົ່າໃດກໍເອົາ ເພາະບໍ່ເປັນນາເຮືອ. ນັ້ນແຫຼະ ມັນມີຄືກັນ. ຄັນຟັງເບິ່ງປີໜ້າແຫຼະ. ດຳບໍ່? ແຕ່ເມຍ ເອີ ຄັນວ່າເມຍເປັນອັນນັ້ນ ຍັງກໍບໍ່ແພ້ດຳດອກ. ດຳກໍຊິຈ້າງເຂົາມາຄາດມາໄຖໃຫ້ ໃຫ້ລາວດຳ ເຮົາຊິບໍ່ດຳ. ແພ້ດຳແຫຼະນານະ ຂອງແຕ່ປູແຕ່ປູຫັ້ນເນາະ. ດຳຜູ້ດຽວ ດຽວເມຍບໍ່ຈົມບໍ່? ດຳໄປດຳມາມັນກໍໄດ້ຄືກັນ. ເມຍດຳຜູ້ດຽວກໍຊິບໍ່ໄຫວເນາະ. ຈ້າງເອົາແລ້ວມາ ໄຫວບໍ່ໄຫວກໍຄືກັນ ວານນີ້ແລ້ວຈ້າງເຂົາມາສາມ ເຂົາສາມຄົນກັບເມຍເຮົາ. ກໍສົມມຸດວ່າດຳດອກວ່າຊັ້ນ ມັນກໍບໍ່ດຳ ບໍ່ໃຫ້ມັນດຳຜູ້ດຽວນະ. ເອີນະ ຫາຄົນສອງຄົນ ຄົນໜຶ່ງເນາະມາຊ່ອຍ. ເຂົາຈ້າງອັນວັນລະແສນ ເຮົາຈ້າງ 150,000 ບໍ່ຫຼື 200,000 ມັນກໍແລ່ນມາຫາເຮົາພຸ້ນແລ້ວ. ເອີນະ ຂອງແນວຄົນຫາເງິນ ແລ່ນມາຫາ ຊ່າງມັດກ້າແຫຼະເນາະ. ວານນີ້ລະໄປຫາລຸກເອົາບ່ອນມັນຖີ່ນະ. ແຕ່ມາດຳໃສ່ບ່ອນມັນຫ່າງ ຢ່າງວ່ານີ້ແຫຼະ ນາກໍບໍ່ໄດ້ຫຼາຍດອກນາ ລາງຄົນເພາະວ່າ ບ່ອນມັນເປັນຫ້າຫົກໄຮ່ນີ້ແຫຼະ ໄດ້ ຜູ້ໄດ້ກໍໄດ້ ກໍລື່ນຢູ່ໄດ້ ຕາມລາວ ລາວຂຶ້ນມາມື້ແລງແລ້ວ ແລ້ວ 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 ຜູ້ເຮັດບໍ່ຖືກສູດກໍໂທ້ ມີແຕ່ຫຍ້າ. ແຕ່ວ່າອຸກເຮັດນານີ້ກໍໄດ້ ຖືກກໍບໍ່ຖືກເນາະ. ຄົນລາງຄົນເຂົາບໍ່ເຮັດຖືກ ເຂົາບໍ່ມີຫຍ້າ. ໃນຄຸ້ມມັນ ຍິນບໍ່ ປີແຮງກໍໄດ້ ຊິເວົ້າສູ່ຟັງ ອັນ ຄັນວ່າມຶງຢາກໄປຫາຜູ້ສາວນະ ໃນຄຸ້ມຫວ່າງເຮືອນເມຍກູນັ້ນ ສອງສາມຄົນພຸ້ນ ເຈົ້າແມ່ຮ້າງແມ່ໝ້າຍນະ. ເອີ ເປັນຈັ່ງໃດອັນປ້າມຶງຊະ ລາວບໍ່ໄດ້ເອົາຜົວ ເອົາ ຊິເປັນຈັ່ງໃດ ກໍຄືກັນກັບເມຍກູແຫຼະ ຂອງອັນລູກພັງແພດຄັບ. ລາວບໍ່ໄດ້ບໍ່ຜົວ? ເອົ້າ ກໍຢາກໄດ້ຢູ່ແລ້ວ ເອີ້ນມາລາວຢາກໄດ້ນະ. ໂອ້ຍ ຈະໄປເບິ່ງປ້າມຶງຫັ້ນແຫຼະ ຈະເປັນລຸງມຶງ. ລາວຈົນເວົ້າ ລາວວ່າ ຄັນນ້ອງບໍ່ເອົານະ ຂ້ອຍຊິເອົາເຈົ້ານະ. ເປັນລຸງຜູ້ໃຫຍ່ເດ້. ເປັນລຸງແລ້ວ ເປັນລຸງແລ້ວ. ອໍ. ລາວເວົ້າກັບເຮົານີ້ ລາວວ່າ ຄັນນ້ອງຂ້ອຍບໍ່ເອົາ ຂ້ອຍຊິເອົາ ລາວວ່າ ເອົາເຈົ້າ. ໃຫຍ່ຫັ້ນບໍ່? ເນາະ. ເອົາ ເອື້ອຍລາວນີ້ແຫຼະ ເອື້ອຍກໍແມ່ນລູກພັງແພດ. ກໍທ່ຽວແລ້ວເນາະ. ລູກພັງແພດ. ໄປເຮັດໂຄດວົງການ ເອົາມາໝົດສອງແລ້ວ. ກໍເອີ້ນນ້ອງເຄີຍ ນ້ອງເຄີຍ ເອື້ອຍລາວນັ້ນ. ເພິ່ນຮ້ອງນ້ອງເຄີຍມາພີ່ນ້ອງສ່ຽວ. ມາແລ້ວກໍພີ່ກໍສ່ຽວ. ເອື້ອຍລາວບໍ່ໄດ້ຕູ້ຊ່ຳລາວໃດ. ເນາະ ພໍດີນະຕູ້ເນາະ. ພໍດີ. ພໍດີງາມ. ເມຍເຮົານີ້ຕຸ້ຍ. ຕຸ້ຍເລີຍ. ຕຸ້ຍແລ້ວກອດຈັ່ງອຸ່ນ ເຫັນບໍ່ແມ່? ຕຸ້ຍ. ເອົາອີ່ຫຼີບໍ່ພໍ່ໃຫຍ່ພາຍ? ຮະ? ເອົາອີ່ຫຼີບໍ່? ຢູ່ກັບ ຊວນໄປໄດ໋ ເຮົາຮູ້ບ່ອນແຫຼະ. ເດ້ ຖາມເພິ່ນກ່ອນນີ້ໄດ໋. ໄປບໍ່? ທີມງານໄປແລ້ວໄດ໋. ພໍໄປຂໍເອົາເງິນ ພົກເງິນ ມື້ໃດຊິມາ ຊິໄປແລ້ວ. ພົກເງິນໄປເລີຍ. ໃນໃຈນີ້ໄປມື້ອື່ນຫຼືມື້ຮືນີ້ແຫຼະ ຂອງເຮົາບອກໃຫ້ເຂົາເອົາເຫັດໄປໃຫ້ແຫຼະ. ອ່ະ ໄປແລ້ວນັ້ນແຫຼະ. ຈະເອົາໜໍ່ໄມ້ໄປຝາກເຂົາເລີຍ. ເຫັດອອກນະແຖວນັ້ນນະ. ປາເທ ເມຍເຮົາສັ່ງອັນໃຫ້ປ້າເອົາ ບອກກັນໄດ້ ມັນໄດ້ຊິເມືອເນາະ. ໃຫ້ເຂົາລວກກັນເຫັດອັນນັ້ນເດ້ ແມ່ນໃຫ້ເຫັດເຜິ້ງ. ມັນຄັກແລ້ວແກງເຫັດບໍ່? ຫຼືໜຶ້ງຈ້ຳແຈ່ວ. ເພິ່ນມັກເຫັດເຜິ້ງຂົມພຸ້ນມັນຄັກ. ເຫັດຂົມ. ເຜິ້ງຂົມມາແລ້ວ. ຕົວນັ້ນລະ.